ເຈົ້າ. ຊຸມເຈົ້າກໍເວົ້າຄືຂ້ອຍບໍ່? ຄົນເນີ ແຖວອາຊີເຮົານະ ອາຊຽນເຮົານີ້ນະ ກູຊິບໍ່ໄດ້ຍ້ອງເພີໃດ ກູຍ້ອງຄົນຫວຽດນາມ. ເອີ ເລີຈັ່ງເວົ້າແນວນະ ເຂົາມາຫາເງິນຢູ່ເມືອງລາວນະ ມີພໍປີບໍ່ພໍ 6 ເດືອນ ເງິນຄຳເຂົາເນາະ ເຂົາເຮັດວຽກນະ ຕ້ອງເຮັດແທ້ເຮັດວ່າ ພວກເຈົ້າເອີຍ ວ່າພື້ນຕັ້ງກະລາລົດນະກະ ໝົດມື້ໝົດເວັນເອົາຢູ່ ແປ້ງ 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 ຂ້ອຍຈົນຍ່າງໄປຖາມເຂົາ ບໍ່ຍາລູກ ກິນຢູ່ບໍ່ເຂົ້ານະ? ເອີ ກິນຢູ່ເຟາະເອີຍ ລູກກິນແລ້ວໃດ໋. ເອີ ພວກເຈົ້າກໍກິນຢູ່ບໍ່ເຂົ້າໜຽວ? ໂອ້ຍ ກິນບໍ່ໄດ້ເດ້ເຟາະເຂົ້າໜຽວນະ ກິນແລ້ວຢາກນອນ. ໂອ້ ເບິ່ງກວ່າມີຊັ້ນມາພໍປີນີ້ມີລົດເກັງລົດເບັນ ເຂົານະ ປຸ້ຍ ຄວາມປະຢັດຢູ່ໃນຫວຽດນາມ ພວກເຈົ້າເອີຍ. ແມ່ນໄດ໋ ແມ່ນເວົ້າໄດ໋ ອີ່ຫຼີແມ ແມ່ນຄວາມກູເວົ້າບໍ່ສູ່ ຄັນແມ່ນລະເມັນມາໂລດ. ເຂົານະຄວາມດຸ ຄວາມປະຢັດ ຄວາມປະຢັດມັດທະຍັດ ປາດ ຕາມເຂົາເວົ້າດອກ ຂ້ອຍກໍມີໄດ້ເຄີຍໄປ. ເຂົາເວົ້ານະ ເພີຈະເຫັນຫວຽດນາມ ໄປເບິ່ງຕອນກຸດຈີນ ຕຸດຈີນນະ ເຂົາເມືອບ້ານເຂົານະ ຜູ້ໂລກໍມີລາຄາ ລົດຂີ່ເມືອນັ້ນລາຄາເປັນລ້ານ 7-8 ແສນບາດ. ເຕັມຢູ່ປະເທດຫວຽດນາມ ມີແຕ່ປ້າຍລາວ ປ້າຍລາວ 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 ປ້າຍລາວທັງໝົດ. ອີ່ຫຼີເດ້ ສຸຫວຽດນາມນະ ຕັ້ງປະຢັດ ກິນເຂົ້າຖ້ວຍດຽວນີ້ ກິນແລ້ວເຟາະເອີຍ ກິນເຂົ້າຖ້ວຍໜຶ່ງ ຄືບໍ່ກິນເຂົ້າໜຽວ? ບໍ່ ກິນບໍ່ໄດ້ ມັນຢາກນອນວ່າ. ໂອ້ ຊິແມ່ນຄວາມຄົນລາວເຮົາ ສູ່ຂຶ້ນມາແຕ່ໄຖນາ ແລ້ວກິນເຂົ້າໜຽວແກງໜໍ່ໄມ້ ນອນເວັນບ່າຍໂມງໜຶ່ງ ຈຶ່ງລົງໄຖ ຫຸດນາ ຈຶ່ງໄດ້ເຕັມຊອມຄອກຊອມຄັນ ມື້ອື່ນຂາດນະ. ເອີ ແມ່ນຄວາມເຂົາໃດ໋ ສູ່ ໂອ້ ແມ່ນມາເດີ ຄັນແມ່ນນະ.